ທາງການຂອງກຳປູເຈຍໄດ້ທຳການເນລະເທດຊາວຈີນ 110 ຄົນ ທີ່ພົວພັນກັບອອນລາຍສະແກມ, ເຊິ່ງທາງການຂອງຈີນກໍໄດ້ໃຊ້ເຄື່ອງບິນເໝົາລຳມາຮັບຜູ້ຕ້ອງຫາດ້ວຍຕົນເອງ ເພື່ອໄປລົງໂທດຢູ່ທີ່ປະເທດຈີນ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືທາງການຂອງກຳປູເຈຍໄດ້ທຳການເນລະເທດຊາວຈີນ 110 ຄົນ ທີ່ພົວພັນກັບອອນລາຍສະແກມ, ເຊິ່ງທາງການຂອງຈີນກໍໄດ້ໃຊ້ເຄື່ອງບິນເໝົາລຳມາຮັບຜູ້ຕ້ອງຫາດ້ວຍຕົນເອງ ເພື່ອໄປລົງໂທດຢູ່ທີ່ປະເທດຈີນ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈກຳປູເຈຍ Khmer Daily. ຊາວຈີນ 110 ຄົນ ຖືກທາງການຂອງກຳປູເຈຍເນລະເທດອອກຈາກປະເທດ ຜ່ານທາງສະໜາມບິນສາກົນເຕໂຊ. ອີງຕາມການລາຍງານຂອງກົມໃຫຍ່ຄຸ້ມຄອງຄົນຕ່າງດ້າວຂອງກຳປູເຈຍເປີດເຜີຍວ່າ, ການເນລະເທດຄັ້ງນີ້ແມ່ນຍ້ອນຊາວຈີນທັງໝົດຖືກກວດພົບວ່າມີສ່ວນພົວພັນຄະດີຕົ້ມຕຸນຜ່ານທາງໂຊຊຽວມີເດຍ ຫຼືວ່າເປັນອອນລາຍສະແກມ. ການປະຕິບັດຂັ້ນຕອນການເນລະເທດນີ້ໄດ້ຈັດຂຶ້ນໃນວັນທີ 7 ກຸມພາ 2026 ໂດຍການເນລະເທດຜ່ານທາງເຮືອບິນພິເສດ ພາຍໃຕ້ການຮ່ວມມືລະຫວ່າງກົມສືບສວນ ແລະ ປະຕິບັດລະບຽບກົດໝາຍກັບສະຖານທູດຈີນປະຈຳກຳປູເຈຍ. ການເນລະເທດຊາວຕ່າງປະເທດຄັ້ງນີ້ແມ່ນການປະຕິບັດມາດຕະການທາງກົດໝາຍຢ່າງເຂັ້ມງວດຂອງລັດຖະບານກຳປູເຈຍ ໃນການພະຍາຍາມປັດກວາດ ແລະ ລົບລ້າງອາຊະຍາກຳທາງໄຊເບີ ເພື່ອຮັບປະກັນການປ້ອງກັນຄວາມປອດໄພໃຫ້ແກ່ພໍ່ແມ່ປະຊາຊົນທັງພາກພື້ນ ແລະ ສາກົນ. ກຳປູເຈຍໃຫ້ຄຳໝັ້ນສັນຍາວ່າຈະກວາດລ້າງອາຊະຍາກຳທາງເທັກໂນໂລຊີ, ບໍ່ມີການຍົກເວັ້ນໃດໆກັບກຸ່ມຄົນເຫຼົ່ານີ້ທີ່ຄອຍບົງການ ແລະ ຄວບຄຸມຢູ່ເບື້ອງຫຼັງ. ເຊິ່ງທາງການຂອງຈີນໄດ້ໃຊ້ເຄື່ອງບິນເໝົາລຳມາຮັບຜູ້ຕ້ອງຫາທີ່ສະໜາມບິນສາກົນເຕໂຊດ້ວຍຕົນເອງ ເພື່ອນຳຜູ້ຕ້ອງຫາເຫຼົ່ານີ້ກັບໄປທຳການສືບສວນສອບສວນ ແລະ ຮັບໂທດຕາມກົດໝາຍຂອງຈີນ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ, ເຊິ່ງວ່າທາງການຂອງກຳປູເຈຍໃນປັດຈຸບັນກໍຖືວ່າມີການປາບປາມແກ້ງສະແກມເມີຢ່າງດຸເດືອດ. ແຕ່ເຖິງແມ່ນວ່າຈະມີການປາບປາມຢ່າງດຸເດືອດປານໃດ, ແກ້ງສະແກມເມີເຫຼົ່ານີ້ກໍບໍ່ມີທ່າທີວ່າຈະໝົດໄປ. ແຕ່ວ່າກໍຍັງດີທີ່ວ່າທາງການຂອງກຳປູເຈຍຈິງຈັງໃນການປາບປາມເນາະ, ຖ້າຫາກວ່າບໍ່ຈິງຈັງເລີຍ ແກ້ງສະແກມເມີອາດຈະເຫີມເກີມຫຼາຍກວ່ານີ້. ແລະ ຖ້າຫາກວ່າເຮົາເວົ້າເຖິງກົດໝາຍຂອງຈີນ, ກົດໝາຍຂອງຈີນຖືວ່າຂຶ້ນຊື່ໃນອັນດັບຕົ້ນໆຂອງໂລກໃນເລື່ອງຂອງຄວາມສັກສິດ, ເພາະວ່າຈີນເຂົາເຮັດແທ້. ທີ່ສຳຄັນ, ໂທດສູງສຸດຂອງປະເທດຈີນກໍຄືການປະຫານຊີວິດ. ແລະ ປະເທດຈີນເຂົາປະຫານແທ້, ທ່ານຜູ້ຊົມ. ຖ້າຫາກວ່າຜູ້ໃດຕິດຕາມຂ່າວໃນຊ່ວງທີ່ຜ່ານມາ, ກໍຈະເຫັນວ່າປະເທດຈີນປະຫານເຈົ້າໜ້າທີ່ລະດັບສູງໃນຂໍ້ຫາຄໍຣັບຊັນ ຫຼືວ່າສໍ້ໂກງ. ອັນນີ້ມັນກໍສະແດງໃຫ້ເຫັນເຖິງຄວາມສັກສິດ. ເຊິ່ງໃນປັດຈຸບັນເນາະ, ປະເທດຈີນກໍຖືວ່າມີຄວາມຮັບຜິດຊອບຕໍ່ພົນລະເມືອງຂອງຕົນຫຼາຍຂຶ້ນ. ເຮົາສັງເກດໄດ້ຈາກປະເທດຈີນໄປຮ່ວມມືກັບປະເທດຕ່າງໆ ໃນການປາບປາມແກ້ງສະແກມເມີຊາວຈີນ. ອັນນີ້ກໍຖືວ່າເປັນເລື່ອງທີ່ໜ້າຊື່ນຊົມ. ແລະ ງານນີ້ເອງເຮົາກໍຕ້ອງຊົມເຊີຍທາງການຂອງເກົາຫຼີໃຕ້ ທີ່ວ່າໄດ້ຈຸດປະກາຍບຸກຮັງແກ້ງສະແກມເມີຢູ່ທີ່ປະເທດກຳປູເຈຍ, ເຊິ່ງວ່າທາງການເກົາຫຼີໃຕ້ເປັນປະເທດທຳອິດທີ່ບຸກທຳລາຍຮັງແກ້ງສະແກມເມີໃນກຳປູເຈຍ ແລະ ກໍເອົາປະຊາກອນຂອງຕົນກັບຄືນປະເທດ. ອັນນີ້ຖືວ່າເປັນເລື່ອງທີ່ດີເນາະ. ແລະ ບັດນີ້ເຮົາລອງມາເວົ້າເຖິງສາມຫຼ່ຽມທອງຄຳເຮົາ. ໃນສາມຫຼ່ຽມທອງຄຳເຮົາໃນເມື່ອກ່ອນ ຫຼາຍຄົນກໍໜ້າຈະຮູ້ຈັກກັນດີ ເພາະວ່າສາມຫຼ່ຽມທອງຄຳກໍເປັນໜຶ່ງໃນຖານແກ້ງສະແກມເມີ. ແຕ່ວ່າໃນປັດຈຸບັນນີ້ ບັນຍາກາດໃນສາມຫຼ່ຽມທອງຄຳກໍຖືວ່າມິດງຽບໄປ ຫຼັງຈາກທີ່ທາງການຂອງລາວເນາະ ຫຼືວ່າເຈົ້າໜ້າທີ່ຕຳຫຼວດຂອງລາວ ໄດ້ເຂົ້າໄປກວາດລ້າງແກ້ງສະແກມເມີຢູ່ໃນເຂດເສດຖະກິດພິເສດສາມຫຼ່ຽມທອງຄຳ, ເຮັດໃຫ້ໃນປັດຈຸບັນນີ້ ບັນຍາກາດໃນສາມຫຼ່ຽມທອງຄຳກໍຖືວ່າປ່ຽນໄປຈາກເມື່ອກ່ອນຫຼາຍເນາະ. ຖ້າຫາກວ່າປຽບທຽບໃນ 3-4 ປີກ່ອນ ໃນສາມຫຼ່ຽມທອງຄຳຖືວ່າເປັນເຂດເສດຖະກິດພິເສດທີ່ຄຶກຄື້ນ, ແຕ່ວ່າໃນປັດຈຸບັນນີ້ເຂດເສດຖະກິດພິເສດເຫຼົ່ານີ້ກຳລັງຈະປ່ຽນໄປ ເພາະວ່າແກ້ງສະແກມເມີໄດ້ແຕກຮັງອອກໄປແລ້ວ ແລະ ເຂດເສດຖະກິດພິເສດສາມຫຼ່ຽມທອງຄຳນີ້ກຳລັງຈະກາຍເປັນພື້ນທີ່ກະສິກຳ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວ ທີ່ວ່າເຈົ້າໜ້າທີ່ຂອງໄທສາມາດທຳລາຍເຄືອຂ່າຍຄ້າຢາເສບຕິດຂ້າມຊາດ ແລະ ຍັງຮັບສາລະພາບອີກວ່າຄົນລາວເປັນຜູ້ວ່າຈ້າງ ແລະ ທີ່ສຳຄັນເຈົ້າໜ້າທີ່ຕຳຫຼວດຂອງໄທສາມາດຈັບກຸມຜູ້ຕ້ອງຫາ ແລະ ສາມາດຍຶດຢາບ້າ 54,000 ເມັດ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈສຳນັກຂ່າວ CIA ປະເທດໄທ. ຕຳຫຼວດ ສພ ເມືອງມຸກດາຫານ ສົມທົບກຳລັງຝ່າຍປົກຄອງ ບຸກຈັບກຸມຂະບວນການຄ້າຢາເສບຕິດລາຍຍ່ອຍ ຫຼັງສືບຮູ້ເບາະແສວ່າມີກຸ່ມໄວລຸ້ນມົ້ວສຸມຢາເສບຕິດໃນໂຮງແຮມ. ກ່ອນຂະຫຍາຍຜົນ ພົບຢາບ້າລັອດໃຫຍ່ຊຸກເຊື່ອງໃນຫ້ອງເຊົ່າ, ເຊິ່ງສາມາດຍຶດຂອງກາງຢາບ້າກວ່າ 54,000 ເມັດ ພ້ອມລົດຈັກ. ຈາກການເຂົ້າກວດສອບ ພົບກຸ່ມໄວລຸ້ນກຳລັງເສບຢາເສບຕິດຢູ່ພາຍໃນຫ້ອງພັກ. ເຈົ້າໜ້າທີ່ໄດ້ຄວບຄຸມຕົວ ແລະ ຂະຫຍາຍຜົນຈາກການກວດສອບໂທລະສັບມືຖື, ພົບຫຼັກຖານການສົນທະນາກ່ຽວກັບການຊຸກເຊື່ອງຢາເສບຕິດ. ຕໍ່ມາຜູ້ຕ້ອງຫາກໍໄດ້ໃຫ້ການຮັບສາລະພາບ ແລະ ນຳເຈົ້າໜ້າທີ່ໄປກວດຍຶດຢາບ້າຈຳນວນ 54,000 ເມັດ ທີ່ຊຸກເຊື່ອງໄວ້ໃນຕູ້ເສື້ອຜ້າ ພາຍໃນກະເປົາເປ້ສີດຳ ຢູ່ຫ້ອງເຊົ່າແຫ່ງໜຶ່ງໃນພື້ນທີ່ອຳເພີເມືອງມຸກດາຫານ. ເຈົ້າໜ້າທີ່ໄດ້ຈັບກຸມຜູ້ຕ້ອງຫາສອງລາຍ ໄດ້ແກ່ ທ້າວ ຊາກິດ ຫຼື ເຈມ ອາຍຸ 29 ປີ ແລະ ທ້າວ ວິລະພົນ ຫຼື ທ້າວ ທີ ອາຍຸ 29 ປີ. ຂອງກາງທີ່ກວດຍຶດໄດ້ກໍປະກອບມີ ຢາເສບຕິດໃຫ້ໂທດປະເພດໜຶ່ງ ຢາບ້າ ເມັດສີສົ້ມແດງ ຍີ່ຫໍ້ຊາລາ ມີອັກສອນວາຍ ຈຳນວນ 54,000 ເມັດ ແລະ ກໍມີລົດຈັກຍີ່ຫໍ້ຮອນດ້າສີຂຽວເທົາ ແລະ ຂອງກາງອື່ນໆອີກຫຼາຍລາຍການ. ຜູ້ຕ້ອງຫາກໍໄດ້ໃຫ້ການຮັບສາລະພາບວ່າ ໄດ້ຮັບຈ້າງຈາກເຄືອຂ່າຍຄ້າຢາເສບຕິດຊາວ ສປປ ລາວ ໃຫ້ນຳຢາມາພັກຄອຍໃນພື້ນທີ່ ເພື່ອລໍຖ້າສົ່ງຕໍ່ເຂົ້າສູ່ພື້ນທີ່ຊັ້ນໃນຂອງປະເທດໄທ. ເຈົ້າໜ້າທີ່ກໍໄດ້ແຈ້ງຂໍ້ກ່າວຫາຮ່ວມກັນມີຢາເສບຕິດໃຫ້ໂທດປະເພດໜຶ່ງໄວ້ໃນຄອບຄອງເພື່ອການຄ້າ, ເສບຢາເສບຕິດໃຫ້ໂທດປະເພດໜຶ່ງ, ກ່ອນນຳຕົວຜູ້ຕ້ອງຫາພ້ອມຂອງກາງສົ່ງໃຫ້ກັບພະນັກງານສອບສວນ ສພ ເມືອງມຸກດາຫານ ດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າມີການຈັບກຸມເຄືອຂ່າຍຢາເສບຕິດຂ້າມຊາດ, ເຊິ່ງຜູ້ຕ້ອງຫາກໍໄດ້ຮັບສາລະພາບວ່າ ໄດ້ຮັບການວ່າຈ້າງມາຈາກພໍ່ຄ້າຢາເສບຕິດຊາວ ສປປ ລາວ. ອັນນີ້ກໍຖືວ່າເປັນອີກໜຶ່ງຂ່າວທີ່ວ່າມີການປາບປາມຢາເສບຕິດລາວໄທ, ເຊິ່ງໃນປັດຈຸບັນນີ້ເຖິງວ່າຈະມີການປາບປາມ ກໍບໍ່ມີທ່າທີວ່າຈະຫຼຸດນ້ອຍລົງເລີຍ ແລະ ຍັງມີທ່າອຽງວ່າຈະເພີ່ມຂຶ້ນດ້ວຍຊ້ຳເນາະທ່ານຜູ້ຊົມ. ໂດຍເຮົາສັງເກດໄດ້ຈາກການປະຕິບັດໜ້າທີ່ຂອງເຈົ້າໜ້າທີ່ຂອງຝັ່ງໄທ ທີ່ວ່າເວລາເຂົາເຈົ້າປະຕິບັດໜ້າທີ່ ເຂົາເຈົ້າກໍຈະມີການໂພສລົງໃນສື່ໂຊຊຽວ ແລະ ເຮົາກໍຕິດຕາມຈາກເພຈຂ່າວຕ່າງໆ ມັນກໍສື່ໃຫ້ເຫັນວ່າເຄືອຂ່າຍຄ້າຢາເສບຕິດລາວໄທ ນັບມື້ມີທ່າອຽງເພີ່ມຂຶ້ນ. ຈັ່ງໃດກໍຕາມ ກໍຂໍເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທັງສອງຝ່າຍລະຫວ່າງລາວ ແລະ ໄທ ຈົ່ງຮ່ວມມືກັນໃນການສະກັດກັ້ນ ແລະ ຕ້ານເຄືອຂ່າຍຄ້າຢາເສບຕິດຂ້າມຊາດເຫຼົ່ານີ້. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າ ແລ້ວມີຄວາມຄິດເຫັນແນວໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີ ໃຫ້ທຸກທ່ານໄດ້ເຫັນ ໂປຣດກົດຕິດຕາມໄວ້ຊ່ອງ Talk the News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  Talk Talk the News ນຳສະເໜີໂດຍຄົນລາວ ເຈົ້າຂ່າວຈາກກຸງໃນ ລົງຄລິບກ່ອນໃຜ ເສີບສິ່ງໃໝ່ໆ ໃຫ້ສະເໝີ.